ວິທີການຕົ້ມເຫຼົ້າເດີ້. ອັນນີ້ເປັນແມ່ຄ້າ. ເຫຼົ້າຕົ້ມທຳມະຊາດເດີ້. ອັນນີ້ກໍເປັນແມ່ ແລະ ພໍ່. ອັນນີ້ກໍວິທີການຕົ້ມເຫຼົ້າເນາະ ເຫຼົ້າທຳມະຊາດເດີ້ ເຫຼົ້າຕົ້ມ. ອັນນັ້ນແມ່ນໆ ນັ້ນ ໜ້າກິນກວ່າ. ກັນໄປກິນຊົມຢູ່. ໄປແມ່ ໄປແມ່ເນາະແມ່ ໄປ. ເຈ້ຍເທົ່ານັ້ນແຫຼະ ວ່ານະ ເດຍ ເຈ້ຍນີ້. ອ່າງຈິດລະນາຍ. ອັນນັ້ນ ຂຶ້ນໃຫ້ດຳມັນຂຶ້ນຕຳໝູ. ເອົາມາ ອັນນັ້ນນະ ປ້ອນນາງດຳກັນຕຳແມ່ນະ. ເຢລນຳຫັ້ນເອງຢູ່ ມາງຽວມາງາວເນາະ. ຢ່າຫຼິ້ນໄມ້ນະ. ກັນຕຳເມືອງເພັດເດີ. ພຸ້ນ ພຸ້ນ ເມືອບອກພໍ່ຕຸກແມ່ນາຍໄວ້ ລູກມັນບໍ່ເຖິງນີ້ໄວ້ ແມ່ນມາງຽວຫັ້ນ. ເອີ ໄປ ໄປທາງພຸ້ນເດີ ເອົາໄມ້ ມັນມີນະ ໄມ້ທາງພຸ້ນໄວ້ເດີ ມາໃຫ້ລຸງເດີ ເລັວ. ນີ້ກໍຄືວິທີມັນຢົດອອກນະ. ເປັນເຫຼົ້າທຳມະຊາດເດີ ແປ້ງທຳມະຊາດ ແປ້ງທຳມະຊາດ. ກິນແລ້ວໂຄດອະລ່ອຍ. ເອົາໂຕ ຕຶບ. ແຕ່ກໍໄດ້ແຕ່ນອນຈຽມປານີ້ ມະນຸຍຊ່າງພັນ ມະນຸຍຊ່າງພັນ. ເອົາກໍດີ ແລ້ວມາເບຍ ແລ້ວເບຍພວກມັນກໍມີ ແຕ່ນີ້ຢູ່ກີ້ ແຕ່ໂຕປຸກ ໂຕປຸກ ຢາແປະ ເຈຍຈີນແມ່ນຳ. ນີ້ກໍຄືເປັນໝໍ້ທີ່ຕົ້ມເນາະ. ລຸກໆນຳຢູ່ເດ້. ເອີ ເປັນໝໍ້ເຫຼົ້າທີ່ຕົ້ມເນາະ. ບ້ານໜ່ວຍ 5,000 ບ້ານໜ່ວຍ 5,000 ເພິ່ນໄດ້. ວິທີການຕົ້ມກໍແບບນີ້ເລີຍແຫຼະ. ແມ່ນແມ່. ຫຍັບໄປໂຕ ຫຍັບໄປໂຕ. ອັນນີ້ພວກນີ້ລັກກິນເປັດນີ້ ມາແຕ່ໂຮງຮຽນກໍລັກກິນເປັດເຂົາ. ທຳມະດາ.